ວລານ້ອງຄິດໄລ່ ນ້ອງຈະຄິດໄລ່ຕັ້ງແຕ່ຫົວຫາທ້າຍ ນ້ອງຈະຂຽນໄປຕາມຂັ້ນຕອນຂອງມັນ. ຫ້າ ຫົກ 30 ແລະ ອະທິບາຍໃຫ້ໝູ່ຟັງ ອະທິບາຍໃຫ້ໝູ່ຟັງກ່ອນ ກ່ອນຊິມາຂຽນເປັນຄູ່ແບບທີ່ວ່ານ້ອງຈັດຕາລາງ. ຈັ່ງໃດ 5 ຄູນ 100 ເຂົ້າ 500 ເຂົ້າ 500 ສູນອອກສູນ 5 ຄູນສູນອອກສູນ 5 ຄູນໜຶ່ງອອກຫ້າ ແມ່ນແລ້ວເນາະ ຈະເປັນ 500 5 ຄູນສູນອອກສູນ 5 ຄູນສາມເທົ່າ 15 ເປັນ 150 5 ຄູນຫົກ ຫົກຫ້າ 30. ແລະ ເວລາທີ່ວ່າເຮົາແຍກອອກມາເປັນ ຂະຫຍາຍອອກມາເພື່ອວ່າໃຫ້ມັນສະດວກໃນການທີ່ວ່າເຮົາຈະໄດ້ ນ້ອງເຂົ້າໃຈແນວໃດ? ກ່ອນທີ່ວ່າເຮົາຈະຄິດໄລ່ເປັນເລກສີ່ ເຮົາຈະເອົາບລັອກທີໜຶ່ງບວກໃຫ້ບລັອກທີສອງ ແລ້ວບວກໃຫ້ບລັອກທີສາມ ແລ້ວມາຄູນໃຫ້ນີ້ ເປັນການຂະຫຍາຍອອກເນາະ. ຄືຕາມຄູອະທິບາຍໄປເບິ່ງຂໍ້ກ່ອນເນາະ ແລ້ວບວກອອກໃຫ້ກ່ອນ ແລ້ວຈັ່ງໃຫ້ພວກນ້ອງຂະຫຍາຍ. ຄືເຮົາຈະເອົາບລັອກທີໜຶ່ງຄື 100 ບວກໃຫ້ບລັອກທີສອງ 30 ບວກໃຫ້ບລັອກທີສາມເປັນຫົກ ລວມກັນເບິດເປັນເທົ່າໃດພວກນ້ອງ? 136. ແມ່ນ 136.